ເຮົາຈະຂາຍຫຼຽນຢູ່ໃນ Binance ຫຼືວ່າເຮົາຈະໂອນຫຼຽນຈາກ Binance ໄປເວັບໄຊອື່ນໆ ຫຼືວ່າໂບຣກເກີອື່ນໆ ແຕ່ວ່າບໍ່ເຫັນຫຼຽນຢູ່ໃນກະເປົາເນາະ, ບໍ່ເຫັນຫຼຽນຢູ່ໃນກະເປົາ ກໍຄືມາທີ່ຊັບສິນກ່ອນ. ບໍ່ເຫັນຫຼຽນຢູ່ໃນກະເປົາສະປອດ ຫຼືວ່າບໍ່ເຫັນຫຼຽນຢູ່ໃນເງິນທຶນເນາະ, ກໍຄືມັນຈະຝາກເຂົ້າອັດຕະໂນມັດຢູ່ທີ່ສ້າງລາຍໄດ້ນີ້. ຄລິກເຂົ້າມາສ້າງລາຍໄດ້ນີ້. ຫຼຽນຕ່າງໆ ມັນຈະຝາກເຂົ້າມາອັດຕະໂນມັດຢູ່ນີ້ເນາະ, ບໍ່ວ່າຈະເປັນ USDT USDC BTC ຫຍັງ ເຮົາຊື້ເອົາໄວ້ ມັນຈະຝາກເຂົ້າມາອັດຕະໂນມັດ ລັກສະນະວ່າເກັບໄວ້ໃນກະເປົາສ້າງລາຍໄດ້ນີ້. ເຮົາຕ້ອງໂອນຈາກສ້າງລາຍໄດ້ນີ້ມາທີ່ສະປອດກ່ອນ ຈຶ່ງສາມາດຖອນຫຼຽນ ຫຼືວ່າຂາຍຫຼຽນ ຫຼືວ່າໂອນໄປເວັບໄຊອື່ນໆໄດ້. ງ່າຍໆ ກົດເຂົ້າທີ່ແລກເອົານີ້ ເຄື່ອງກາງນີ້ ແລກເອົາ. ເຮົາສາມາດເລືອກເອົາເລີຍ ຖ້າວ່າເຮົາຈະເອົາ USDT USDC ຫຼືວ່າ BTC ຫຍັງ ເຮົາກໍເລືອກຄລິກທາງຂ້າງນີ້ເນາະ. ລອງຈະເອົາ Luna ນີ້ລອງ Luna ນີ້ ຄລິກເຂົ້າທາງຂ້າງນີ້. ເມື່ອກີ້ມັນຈະບໍ່ຢູ່ໃນສະປອດເດີ Luna ນີ້. ຄລິກຢືນຢັນ ແລ້ວກໍຄລິກໄປທີ່ Wallet Earn Wallet ມາທີ່ສະປອດລອງເບິ່ງ. ຣີເຟຣຊບາດໜຶ່ງ ເຫັນບໍ່ Luna ມັນຈະມານີ້. ຖ້າວ່າເປັນ USDT ເຮົາກໍເອົາ USDT ເນາະ ງ່າຍໆ. USDC ຫຍັງ ເຮົາກໍເອົາ USDC ເລືອກເອົາເນາະ, ພຽງແຕ່ເລືອກເອົາທາງຂ້າງມັນ. ເປັນເທົ່ານີ້ເນາະ ງ່າຍໆ. ແຕ່ວ່າບໍ່ເຂົ້າໃຈຕົວໃດກໍທັກສອບຖາມໄດ້ອີກນະ.